ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກວແດງ ແຊະແຊງຄຸກຄານລົບຫຼູ່ ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ ວິລະທະຫານສານໄຊ ຮັກຄືນແຜ່ນດິນ ທານິນລາຊາສືບໄປ ເພື່ອລາວຄົງໄວ້ ຄົນໄພວິສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຫຼົ່າປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜນປະທັບພີ ໃຜມາຮາວີ ຂໍພລີຊີບຢ່າງສະສາຍ. ເລືອດທະຫານປາບມານແກວແດງປຸ້ນຊາດ ລັດທິອຸບາດ ພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມ. ສະບາຍດີທ່ານຜູ້ຊົມທີ່ເຄົາລົບ ພົບກັນໃນແລງວັນພະຫັດ ວັນທີ 5 ກຸມພາ 2026 ໃນເວລາ 5 ໂມງ ກັບມາໃນປະເດັນການເມືອງລາວຂອງພວກເຮົາເໝືອນເດີມ ໃນການທີ່ພວກເຮົາໄດ້ຮຽກຮ້ອງມາຕັ້ງແຕ່ພັກ 175 ຈົນເຖິງວັນນີ້ ເພື່ອຢາກໃຫ້ຈະມີການປ່ຽນແປງລະບອບການປົກຄອງຢູ່ໃນລາວ. ເຮົາຕ້ອງການປ່ຽນແປງລະບອບການປົກຄອງ, ເຮົາບໍ່ໄດ້ຕ້ອງການປ່ຽນແປງລະບົບ system. ເຮົາຕ້ອງການລະບອບຄອມມູນິດອອກຈາກປະເທດລາວ. ນີ້ຄືນະໂຍບາຍຂອງລັດຖະບານພັດຖິ່ນຂອງ Free Lao Government. ເຮົາຈຶ່ງໄດ້ອອກມາຮຽກຮ້ອງໄປເຖິງພໍ່ແມ່ພີ່ນ້ອງປະຊາຊົນ, ໄປເຖິງກຸ່ມການເມືອງ, ໄປເຖິງຜູ້ໃຫຍ່ໄມ້ສູງ ເພື່ອຢາກໃຫ້ຈະເຂົ້າມາລວມກັນໃນການຜັກດັນຄອມມູນິດອອກຈາກປະເທດລາວ. ພີ່ນ້ອງ ຈຶ່ງເຮັດໃຫ້ການເມືອງນີ້ມັນເດືອດໃນລະຫວ່າງທິດນີ້ກັບທິດຫຼັງຜ່ານມາ ການເມືອງມັນເດືອດ. ເປັນຫຍັງມັນຈຶ່ງເດືອດ? ຄວາມຈິງເຮົາກະຮູ້ຈັກອັນໃດຕ່ຳອັນໃດສູງ, ເຮົາຮູ້ຈັກອັນໃດຜູ້ໃຫຍ່ອັນໃດຜູ້ນ້ອຍ, ແຕ່ວ່າ 50 ປີຜ່ານໄປ, 50 ປີຜ່ານໄປເຄິ່ງສະຕະວັດແລ້ວພີ່ນ້ອງ, ເຮົາຍັງບໍ່ເຫັນປະຮູບປະທຳເກີດຂຶ້ນ ວ່າຈະມີການປ່ຽນແປງ, ວ່າຈະມີການປັບປຸງການເມືອງຕ່າງປະເທດ, ວ່າຈະເຫັນຜູ້ນຳອັນທີ່ເຂັ້ມແຂງ ຈະນຳເສລີປະຊາທິປະໄຕເຂົ້າໄປໃນລາວ ກໍບໍ່ເຫັນ. ມີແຕ່ອອກມາເຮີກັນແບບບຸນພະເວດ. ມັນຈຶ່ງເຮັດໃຫ້ການເມືອງຂອງລັດຖະບານພັດຖິ່ນນີ້ Free Lao Government ນີ້ ມັນຈຶ່ງເດືອດ, ກໍເພາະວ່າຢາກເຫັນເຈົ້າເຫັນນາຍເຂັ້ມແຂງ ຍຶດໝັ້ນໃນນະໂຍບາຍການຂັບໄລ່ລະບອບຄອມມູນິດອອກຈາກປະເທດລາວ ສົມວ່າເຮົາເຄີຍ ຮັບໃຊ້ຊາດມາໃນສະໄໝກ່ອນ ແລະກະຫຼາຍທ່ານທີ່ລອດອອກມາຈາກປະເທດລາວນີ້ ກໍລ້ວນແລ້ວແຕ່ຜ່ານຄຸກສຳປະທຸກຈົນໝົດ ພີ່ນ້ອງ. ຕ້ອງໄດ້ໄປຜ່ານຄຸກສຳປະທຸກ ຜູ້ 5 ປີກໍມີ 6 ປີກໍມີ ຜູ້ 10 ປີກໍມີ ຜູ້ 15 ປີກໍມີ ຜູ້ 20 ປີກໍມີ ຈະໄດ້ຖືກປົດປ່ອຍອອກມາ. ອີກສ່ວນໜຶ່ງບໍ່ມີໂອກາດໄດ້ຖືກປົດປ່ອຍ ກໍຖືກລົ້ມຕາຍຫາຍຈາກຢູ່ໃນຄຸກສຳປະທຸກ. ນັບແຕ່ພະບາດສົມເດັດພະເຈົ້າມະຫາຊີວິດລົງມາ ກໍລົ້ມຕາຍຢູ່ໃນຄຸກສຳປະທຸກຂອງພວກພັກປະຊາຊົນປະຕິວັດລາວ ທີ່ບິດເບືອນສົນທິສັນຍາວຽງຈັນ ວັນທີ 21 ກຸມພາ 1973 ພີ່ນ້ອງ ໄດ້ຈັບກຸມຄຸມຂັງພະບາດສົມເດັດພະເຈົ້າມະຫາຊີວິດ ພະມະເຫສີ ແລະ ລາຊະກຸມມານ ເອົາໄປຊຸກເຊື່ອງຂັງໄວ້ຢູ່ໃນແດນທີ່ຫ່າງໄກຈາກສາຍຫູສາຍຕາຂອງອົງການສາກົນ, ອົງການສະຫະປະຊາຊາດ ຈົນກວ່າວ່າສະຫວັນນະຄົດໄປທັງສາມທ່ານ ໂດຍບໍ່ຮູ້ຈັກວ່າສະຫວັນນະຄົດໄປດ້ວຍວິທີໃດ ແລະ ຊາກພະສົບເພິ່ນຢູ່ໃສ ບໍ່ມີໃຜຮູ້ເທົ່າທຸກວັນນີ້. ແລະ ເຮົາກໍບໍ່ເຫັນວ່າເຊື້ອຊາດລາຊະວົງທີ່ເປັນລູກເປັນຫຼານຂອງເພິ່ນນັ້ນ ອອກມາເປັນ ລຸກຂຶ້ນອອກມາເປັນຜູ້ນຳອັນທີ່ເຂັ້ມແຂງ ແລະ ຍຶດໝັ້ນຢູ່ໃນຄວາມເປັນທຳ ໃນກົດເກນສົນທິສັນຍາວຽງຈັນນັ້ນ ກໍບໍ່ມີ ພີ່ນ້ອງ. ຄັນວ່າເຊື້ອຊາດລາຊະວົງບໍ່ອອກມາເປັນຜູ້ນຳ ບໍ່ມາຍຶດຖືເອົາກົນໄກຂອງໂຄງການ 18 ຂໍ້ ເຂົ້າໄປຕໍ່ລອງກັບຝ່າຍຄອມມູນິດແບບຕົງໄປຕົງມາ ໂດຍບໍ່ຜ່ານອົງການສະຫະປະຊາຊາດກໍໄດ້. ເພາະເຫດການທຸກຢ່າງມັນເກີດຂຶ້ນແບບກະທັນຫັນ, ເກີດຂຶ້ນດ້ວຍການກະທຳຂອງຜູ້ໃຫຍ່ໄມ້ສູງ, ເກີດຂຶ້ນຈາກການຕັດສິນໃຈຂອງຜູ້ນຳປະເທດ ແລະ ກໍຜູ້ບໍລິຫານປະເທດ. ຈຶ່ງເຮັດໃຫ້ປະເທດຊາດບ້ານເມືອງລົ້ມຈົມ ແຕກສະຫຼຸຜຸພາຍ ໄປຄົນລະທາງ, ໄປຄົນລະທິດ, ໄປຄົນລະທາງ. ມາພົບກັນໄດ້, ຜູ້ໃດບໍ່ຕາຍກະພົບກັນຢູ່ໃນສູນອົບພະຍົບ ໂດຍບໍ່ໄດ້ຕັ້ງໃຈວ່າຈະມາສູນອົບພະຍົບ, ໂດຍບໍ່ໄດ້ຮູ້ວ່າມີສູນອົບພະຍົບ, ແຕ່ກໍມາຕາມສາຍ, ມາຕາມຄວາມເດືອດຮ້ອນ, ມາຕາມຄວາມຢ້ານກົວ ພີ່ນ້ອງ. ບໍ່ແມ່ນວ່າມັນມາໄດ້ງ່າຍ. ກ່ອນຈະມາເຖິງປະເທດທີສາມ, ກ່ອນຈະມີຊີວິດຊີວາ, ຕັ້ງຊີວິດຊີວາຂຶ້ນມາໃໝ່, ມັນບໍ່ໄດ້ມາໄດ້ງ່າຍ. ຜ່ານຄວາມຕາຍ ພີ່ນ້ອງ, ຜ່ານຄວາມຕາຍມາ. ແລະ 50 ປີຜ່ານໄປ, ມີອົງການໃດແດ່ທີ່ເຮັດ ທີ່ສ້າງຂຶ້ນມາມີປະຮູບປະທຳ ວ່າຈະມີການປ່ຽນແປງໃນປະເທດລາວ? ມັນກໍຍັງບໍ່ເຫັນ. ທຸກວັນນີ້ກໍຍັງບໍ່ມີ. ສາມເຫຼົ່າທະຫານກ້າຈຶ່ງໄດ້ອອກມາຢືນຕົວເປັນອົງການທີ່ຍຶດໝັ້ນໃນໂຄງການ 18 ຂໍ້. ທະຫານກ້າມາຈາກໃສ? ທະຫານກ້າກໍມາຈາກລາວກູ້ຊາດ, ທະຫານພັດຖິ່ນ, ເຊິ່ງພວກຄອມມູນິດເຂົາຮ້ອງວ່າປະຕິການ. ພີ່ນ້ອງ, ພວກທະຫານປະຕິການມາຈາກໃສ? ກໍມາຈາກການຈັບກຸມ, ມາຈາກຫຼີກການຈັບກຸມ, ປົບການຈັບກຸມ, ຄຸມຂັງໄປໃນຄຸກສຳປະທຸກ. ສ່ວນໜຶ່ງກໍແມ່ນປະຊາຊົນ, ສ່ວນໃຫຍ່ກໍແມ່ນທະຫານທີ່ບໍ່ຍອມປະຕິບັດຕາມຄຳສັ່ງຂອງລັດຖະບານ, ເພາະຮູ້ຈັກວ່າຖ້າປະຕິບັດຕາມຄຳສັ່ງຂອງລັດຖະບານ, ແນ່ນອນບໍ່ໄດ້ກັບບ້ານ. ທະຫານຫຼາຍຄົນທີ່ຮູ້ສຶກແນວນັ້ນ, ຈຶ່ງບໍ່ຍອມປະຕິບັດຕາມຄຳສັ່ງຂອງຜູ້ບັງຄັບບັນຊາ, ຈຶ່ງພາກັນຫຼົບຫຼີກເຂົ້າປ່າ ເພື່ອຫາວິທີທາງກອບກູ້ຊາດ, ກອບກູ້ແຜ່ນດິນ ປາສະຈາກຜູ້ນຳ. ພີ່ນ້ອງຄິດໃຫ້ຄັກໆ ວ່າເປັນຫຍັງການເມືອງມັນຈັ່ງເດືອດຢູ່ໃນສາມເຫຼົ່າທະຫານກ້ານີ້? ກໍຍ້ອນວ່າເຫດການທີ່ພວກເຮົາຜ່ານມານີ້ ມັນບໍ່ແມ່ນວ່າເຮົາບໍ່ໄດ້ຕັ້ງໃຈ, ເຮົາຕັ້ງໃຈ, ທຸກຄົນຕັ້ງໃຈ. ທະຫານກູ້ຊາດທຸກຄົນມີຄວາມຕັ້ງໃຈ ພີ່ນ້ອງ. ແລະ ພວກທ່ານຮູ້ວ່າທະຫານກູ້ຊາດນີ້ຕາຍຈັກຮ້ອຍຄົນ, ຕາຍຈັກພັນຄົນ ໃນປີ 1975 ຫາ 1991. ພວກທ່ານຮູ້ບໍ່ວ່າເຂົາເສຍສະຫຼະເພື່ອແຜ່ນດິນ, ເຂົາເສຍສະຫຼະເພື່ອປະຊາຊົນຄົນລາວທີ່ລອດຕາຍອອກມາຢູ່ຕ່າງປະເທດ. ພວກທ່ານບໍ່ຮູ້ບຸນຄຸນຂອງເຂົາ. ພວກທ່ານມີແຕ່ວ່າມາຖ້າຈອບຟັງ ແລ້ວກໍປະນິປະນາມຕ້ອງຕິການກະທຳຂອງທະຫານກູ້ຊາດ ວ່າທະຫານບໍ່ມີຄ້າຍ, ທະຫານບໍ່ມີຜູ້ນຳ, ທະຫານບໍ່ໄດ້ຜ່ານການຝຶກ. ພີ່ນ້ອງ, ແລະ ຂໍຖາມຄືນວ່າ ທະຫານທີ່ມີຄ້າຍ, ທະຫານທີ່ມີຜູ້ນຳ ແລະ ທະຫານທີ່ຜ່ານການຝຶກນັ້ນ ເຮັດຫຍັງແດ່ປັດຈຸບັນນີ້? ເຮັດຫຍັງແດ່ໃນການປົກປ້ອງຊາດ ມີບໍ່? ແລະ ຜ່ານໆມານີ້ ນາຍ ແລະ ພົນທະຫານທີ່ຈົບຈາກການສຶກສາສູງນີ້ ມີໃຜແດ່ທີ່ອອກມາຢືນຕົວເປັນຜູ້ນຳ, ເປັນຜູ້ທີ່ກ້າຫານ? ຂໍຖາມວ່າມີບໍ່? ຂ້າພະເຈົ້າຍັງບໍ່ເຫັນ, ບໍ່ເຫັນ. ພີ່ນ້ອງ, ຂ້າພະເຈົ້າກໍໃຫຍ່ທັນ, ເຕີບໂຕທັນຄືກັນ. ສິ່ງທີ່ຂ້າພະເຈົ້າເຫັນກໍຄືການກອບກູ້ໜ້າຕາຂອງແຕ່ລະທ່ານ, ກອບກູ້ກຽດ ແລະ ສັກສີຂອງພວກທ່ານເອງ. ບໍ່ໄດ້ກອບກູ້ເອກະລາດ, ບໍ່ໄດ້ກອບກູ້ປະຊາທິປະໄຕຢູ່ໃນລາວ. ເຮັດທຸກຢ່າງເພື່ອສະຖາປະນາຕົວເອງໃຫ້ມີກຽດ ແລະ ສັກສີຢູ່ໃນຕ່າງປະເທດ, ບໍ່ໄດ້ເຮັດເພື່ອຊາດ. ອັນນີ້ຂ້າພະເຈົ້າຟັນທົງ, ເພາະເຮົາຜ່ານມາ, ບໍ່ແມ່ນເຮົາບໍ່ຜ່ານ, ເຮົາຮູ້, ເຮົາເຫັນ, ເຮົາຈຶ່ງເວົ້າໄດ້. ບໍ່ແມ່ນເຮົາຊິເວົ້າປຸ້ມໆປ້າໆ ເວົ້າໄປບໍ່ມີຫົວບໍ່ມີປາຍ, ບໍ່, ເຮົາເຫັນ ເຮົາຮູ້ ເຮົາຈຶ່ງເວົ້າໄດ້. ຄັນຖ້າພວກທ່ານຄິດວ່າພວກທ່ານເປັນທະຫານຜ່ານການຝຶກ, ທະຫານມີຜູ້ນຳ, ອອກມາເບິ່ງວ່າ ມາເວົ້າເບິ່ງວ່າພວກທ່ານຈະຂັບໄລ່ລະບອບຄອມມູນິດອອກໃນປະເທດລາວໄດ້ບໍ່ ແລະ ດ້ວຍວິທີໃດ? ຂ້າພະເຈົ້າກໍຢາກຮູ້, ເພາະວ່າຜ່ານໆມາ ຂ້າພະເຈົ້າກໍໄດ້ຖາມໄປຫຼາຍພັກການເມືອງແລ້ວ. ບາງພັກກໍວ່າ ເອີ ຖ້າຫວຽດນາມໃຕ້ໄດ້ ລາວກໍໄດ້. ເມື່ອໃດຫວຽດນາມໃຕ້ໄດ້ອຳນາດ ໄດ້ປະອັນນັ້ນນາ ເອກະລາດມາຄືນ ລາວກໍໄດ້. ແນ່ນອນ, ບໍ່ເວົ້າກໍແມ່ນ. ແຕ່ພວກທ່ານຄິດບໍ່ວ່າຫວຽດນາມໃຕ້ມັນຈະກັບມາມີຫວຽດນາມໃຕ້ອີກ, ຕາຍອີກສອງເທື່ອເກີດ ຫຼືວ່າເມື່ອໃດນ້ຳບໍ່ຖ້ວມຫຼັງເປັດ, ຫວຽດນາມໃຕ້ບໍ່ໄດ້ກັບຄືນມາອີກຄືເກົ່າ. ໃຫ້ຄິດຄັກໆ, ນັ້ນຄືເປັນການເມືອງລະຄອນ, ລະຄອນການເມືອງ, ການຕົວະຍົວະແບບບໍ່ຮູ້ເທົ່າເຖິງການ. ຄິດໃຫ້ດີໆ ພີ່ນ້ອງ. ຂ້າພະເຈົ້າໄດ້ເວົ້າໄປແລ້ວອາທິດກ່ອນນີ້, ສົງຄາມຢູ່ໃນລາວ 30 ປີນີ້ ມັນບໍ່ໄດ້ເກີດຂຶ້ນຈາກລາວທັງສອງຝ່າຍ, ບໍ່ໄດ້ເກີດຂຶ້ນດ້ວຍວ່າລາວໃນກັບລາວນອກຜິດກັນຢ່າງດຽວ, ບໍ່ໄດ້ເກີດວ່າ ເພາະວ່າສຸພານຸວົງກັບສຸວັນພູມາຜິດຖຽງກັນ ຍາດຕຳແໜ່ງ ຍາດອຳນາດ, ມັນບໍ່ແມ່ນຢ່າງນັ້ນ. ມັນມີສ່ວນ, ແຕ່ມັນບໍ່ແມ່ນ priority, ມັນບໍ່ແມ່ນເຫດຜົນຂອງມັນ. ເຫດຜົນຂອງມັນກໍຄືການລ້ຽງຄອມມູນິດແກວແດງນັ້ນ ປ່ອຍເສັ້ນທາງໃຫ້ຄອມມູນິດຫວຽດນາມເໜືອນັ້ນ ເພື່ອສວຍໃຊ້ແຜ່ນດິນລາວນັ້ນເຂົ້າມາ ເພື່ອຈະລົງຕີຫວຽດນາມໃຕ້ ໂດຍຜ່ານລາວ ແລະ ຜ່ານຂະເໝນແດງ, ຜ່ານຂະເໝນ ກໍໃຊ້ແຜ່ນດິນລາວທັງນັ້ນ. ເມື່ອໃດຫວຽດນາມເໜືອຍຶດຫວຽດນາມໃຕ້ບໍ່ໄດ້ ສົງຄາມມັນກໍບໍ່ແລ້ວ ເພາະທຸກຢ່າງມັນຂຶ້ນກັບຫວຽດນາມເໜືອ. ຫວຽດນາມເໜືອເປັນຜູ້ຄອນໂທຣນສົງຄາມລາວ ສົງຄາມຂະເໝນ ແມ່ນຫວຽດນາມເໜືອເປັນຜູ້ຄອນໂທຣນ. ເມື່ອມັນຕີຫວຽດນາມໃຕ້ໄດ້ແລ້ວ ມັນກໍຕົກລົງເຊັນສັນຍາຢຸດຍິງກັບອົງການສະຫະປະຊາຊາດ. ເມື່ອຫວຽດນາມໃຕ້ເຊັນສັນຍາຢຸດຍິງກັບຫວຽດນາມເໜືອຮຽບຮ້ອຍແລ້ວ ຕໍ່ມາກໍລາວກໍຕ້ອງໄດ້ຢຸດຍິງ ເພາະວ່າສົງຄາມມັນຈົບແລ້ວ. ແຕ່ເມື່ອລາວຢຸດຍິງແລ້ວ ເປັນຫຍັງມັນເກີດຂຶ້ນໃນປະເທດລາວ? ພວກທ່ານກໍຮູ້ ເຮົາເວົ້າຢູ່ບໍ່ເຊົາ ເຮົາເວົ້າຢູ່ເລື້ອຍໆ. ພິເສດສຸດກໍພວກຂ້າລາຊະການທະຫານທີ່ຖືກຈັບຖືກກຸມຫຼາຍຟ້າຫຼາຍປີ ແລ້ວກໍຖືກປ່ອຍຕົວອອກມາ ມາຢູ່ຕ່າງປະເທດ. ແລ້ວກໍບໍ່ແມ່ນວ່າພວກທ່ານບໍ່ຮັກຊາດ, ພວກທ່ານກໍຮັກຊາດ, ແຕ່ພວກທ່ານຮັກຕົວຂອງພວກທ່ານຫຼາຍກວ່າ. ພວກທ່ານເຂົ້າໄປເລຍແຂ້ງເລຍຂາເຈົ້ານາຍ ເພື່ອຢາກໄດ້ໜ້າໄດ້ຕາ, ເພື່ອຢາກໄດ້ຊັ້ນໄດ້ຍົດ. ພີ່ນ້ອງ ແລະ ການກອບກູ້ໜ້າຕາຂອງເຈົ້ານາຍ ຫຼືວ່າກອບກູ້ກຽດ ແລະ ສັກສີຂອງເຈົ້ານາຍນັ້ນ ມັນເຮັດໃຫ້ປະເທດຊາດລົ້ມຈົມ. ພວກເຈົ້າຊິມາຕ້ອງຕິພວກເຮົາ ມັນບໍ່ຖືກ. ໂອເຄ ເຮົາເວົ້າເລື່ອງຈິງ ເພາະຢາກໃຫ້ມີການປ່ຽນແປງໃນອະນາຄົດ. ຖ້າເມື່ອໃດຫາກມີການປ່ຽນແປງດ້ວຍລະບອບ ດ້ວຍນ້ຳມືຂອງລັດຖະບານ Free Lao Government ແນ່ນອນ ທຸກຢ່າງບໍ່ເໝືອນເກົ່າ. ທຸກຢ່າງບໍ່ເໝືອນເກົ່າເດັດຂາດ ພີ່ນ້ອງ. ພວກທ່ານຕ້ອງໝັ້ນໃຈໂລດ. 50 ປີຄືນຫຼັງ ລວມກັບລັດຖະບານເກົ່າໃນເມື່ອກ່ອນ 30 ປີ ເປັນ 80 ປີ. ຟັນທົງໂລດ ລັດຖະບານໃໝ່ເຂົ້າໄປນີ້ ທຸກຢ່າງປ່ຽນແປງທັງໝົດ ພີ່ນ້ອງ ເພື່ອຄວາມໝັ້ນຄົງຂອງຊາດມາກ່ອນ. ຈະບໍ່ໃຫ້ມີແກ້ວໜ້າໃດຢຽບຜ່ານແຜ່ນດິນລາວເຂົ້າມາ. ພີ່ນ້ອງ ໃຫ້ໝັ້ນໃຈ. ເຮົາເວົ້າແລ້ວ ຫຼາຍເທື່ອເຮົາເວົ້າແລ້ວ. ລູກແກ້ວຫຼານແກ້ວທີ່ເກີດຢູ່ໃນປະເທດລາວນັ້ນ ຕັ້ງແຕ່ 1970 ມາ 1970 ບໍ່ແມ່ນ 75 ເດ້. ລູກແກ້ວທີ່ເກີດໃນປະເທດລາວ ຕັ້ງແຕ່ 1970 ມາ ຈົນເຖິງເວລາທີ່ເຮົາຍຶດອຳນາດນັ້ນ ຈະສົ່ງກັບປະເທດຫວຽດນາມເບິດ ຄືທ່ານ President Trump ເພິ່ນເຮັດນີ້ລະ. ຂ້າພະເຈົ້າເຄີຍເວົ້າໄປກ່ອນແລ້ວໜ້ານີ້ ຫຼາຍໆ ທຸກໆປີ ຂ້າພະເຈົ້າໄດ້ເວົ້າ ຖ້າພວກທ່ານຈື່ຄຳເວົ້າຂອງຂ້າພະເຈົ້າ ແຕ່ໄດ້ຜ່ານມາ ຖ້າເຮົາບໍ່ກວາດລ້າງຕະກຸນຂອງແກ້ວແດງນີ້ອອກຈາກປະເທດລາວ ລາວຈະບໍ່ສະຫງົບ ເພາະພວກນີ້ມັນເປັນ sleeping cell ພວກນີ້ມັນນອນຕາຍ ຊ່ອນຕາຍຢູ່ນຳແຜ່ນດິນລາວຂອງພວກເຮົາ. ເມື່ອໃດມັນມືນຕາຂຶ້ນມາໄດ້ ມັນກະທຳລາຍເຮົາ ມັນກະໂຈມຕີເຮົາ. ເພາະສະນັ້ນ ເຊື້ອສາຍແກ້ວທີ່ຢູ່ໃນປະເທດລາວນັ້ນ ຈະບໍ່ໃຫ້ມີເຫຼືອໃນປະເທດລາວ. ຄົນ 7 ລ້ານຄົນ 7 ລ້ານຄົນໃນປັດຈຸບັນນີ້ ຢູ່ໃນລາວນີ້ ແກ້ວນີ້ມີຢູ່ແລ້ວ 4 ລ້ານ ຈະຕ້ອງໄດ້ຕີກັບຫວຽດນາມ. ເຈັກສ່ວນໜຶ່ງກໍຕີກັບເຈັກ ຈະໃຫ້ມີແຕ່ລາວລ້ວນໆຢູ່ໃນປະເທດລາວ ຈະບໍ່ມີຄົນຊາດແກ້ວກັບຊາດເຈັກເດັດຂາດ ເພາະພວກນີ້ບໍ່ຮັກຊາດລາວ ບໍ່ຮັກແຜ່ນດິນລາວ. ພວກນີ້ມີແນວຄິດຂົ່ມເຫງຄົນລາວ ມີແນວຄິດປາບປາມຄົນລາວ. ເຂົາເຮັດໄດ້ກໍເພາະວ່າລັດຖະບານຮຸ່ນແກ້ວແດງຢູ່ໃນວຽງຈັນໃນປັດຈຸບັນນີ້. ພີ່ນ້ອງ ເມື່ອໃດຫາກຮຸ່ນຂອງໄກສອນນັ້ນບໍ່ຕົກຮ້ານ ບໍ່ຕົກຫຼົ່ນຈາກຮ້ານພະຂອງເຂົາເຈົ້ານັ້ນ ປະເທດລາວຈະຢູ່ພາຍໃຕ້ການປົກຄອງຂອງຫວຽດນາມຕະຫຼອດ. ພວກທ່ານຫຼາຍຄົນຄິດວ່າ ໂອ້ ຄຳໄຕມີອຳນາດ ອັນນັ້ນ ຄຳໄຕ ສີພັນດອນ ສອນໄຊ ສີພັນດອນ ມີອຳນາດ ດັ່ງນັ້ນແນວນີ້ຢ່າໄປຄິດເຊື່ອຂ້າພະເຈົ້ານີ້. ພວກທ່ານເຫັນບໍ່ ຮູບໄກສອນຕັ້ງຢູ່ທຸກບ່ອນ? ໂອເຄ ນັ້ນຄືຕົວແທນຂອງສອນໄຊ ສົມພອນບໍ? ສົມພອນນັ້ນ ພົມວິຫານບໍ? ໂອເຄ ນັ້ນແຫຼະ ພວກທ່ານຕ້ອງໃຫ້ຄິດໃຫ້ຖ້ວນຖີ່. ໂອເຄ ສິ່ງທີ່ພວກເຮົາຈະຂັບໄລ່ພວກເຂົາໄດ້ກໍຄືທາງດຽວ. ເຮົາເວົ້າຢູ່ທຸກວັນ ແຕ່ເປັນຫຍັງຄົນລາວບໍ່ໃຫ້ຄວາມສຳຄັນກັບສິ່ງທີ່ມັນຈະເປັນໄປໄດ້? ກໍຍ້ອນຫຍັງ? ກໍຍ້ອນຖືກເຂົາລ້າງສະໝອງ. ຜູ້ນຳເຂົາເຈົ້າມີ ແຕ່ລະກຸ່ມມີຜູ້ນຳ ແຕ່ບອກບໍ່ໄດ້ ເປັນຄວາມລັບ. ມີສາຍໃຫຍ່ຢູ່ທາງໃນປະເທດ, ມີສາຍໃຫຍ່ຢູ່ໃນສະພາ, ມີສາຍໃຫຍ່ໃນຄະນະລັດຖະມົນຕີ. ນັ້ນແຫຼະຄືການຖືກຫຼອກ. ໂອເຄ ນັ້ນຄືການຖືກຫຼອກໃຊ້. ພີ່ນ້ອງ ຄົນລາວເຮົາຄິດໄດ້ແຕ່ສ່ຳນີ້, ຄິດໄດ້ແຕ່ຢາກສະບາຍ ຢາກງ່າຍ. ຖ້າທະຫານກ້າເວົ້າອອກໄປ ກໍເປັນເລື່ອງເປັນລາວ ໄປຕາມຈິດຕາມໃຈພວກເພິ່ນ. ກໍເຮົາບໍ່ໄດ້ວ່າກັນ, ພວກເຮົາບໍ່ໄດ້ວ່າກັນເນາະ. ພວກທ່ານຢາກຄຽດກໍຄຽດ, ພວກທ່ານບໍ່ພໍໃຈກໍເລື່ອງຂອງພວກທ່ານ, ເພາະວ່າມັນຄືຄວາມຈິງ. ເຮົາບໍ່ໄດ້ສ້າງນ້ຳ, ເຮົາບໍ່ໄດ້ປັ້ນນ້ຳໃຫ້ເປັນຕອນ. ເຮົາເວົ້າຄວາມຈິງອອກມາເພື່ອຫຍັງ? ຕິເພື່ອກໍ່. 50 ປີແລ້ວເຮົາເສຍໄປ. ຂ້າພະເຈົ້າເລີ່ມເຮັດຫຼິ້ນການເມືອງມາແຕ່ອາຍຸ 25 ປີ. ດຽວນີ້ຂ້າພະເຈົ້າ 60 ປາຍລະ. ເສຍເວລາໄປມາກ ທີ່ແລ່ນນຳຫຼັງຜູ້ໃຫຍ່ໄມ້ສູງ, ແລ່ນນຳນັກການເມືອງເກົ່າໆ. ໄປບ່ອນໃດກໍພໍສ່ຳນັ້ນ, ໄປບ່ອນໃດກໍພໍສ່ຳນັ້ນ, ມີແຕ່ຕົວະກັບຕົວະ, ມີແຕ່ຫຼອກກັບຫຼອກ. ພີ່ນ້ອງ ອັນນີ້ເຮົາເວົ້າໃຫ້ກັນຟັງ. ຖ້າພວກທ່ານເປັນນັກການເມືອງທີ່ສະຫຼາດ, ພວກທ່ານຈະເຫັນຂໍ້ອ່ອນແອຂອງນັກການເມືອງລາວພາຍນອກ. ເຮົາກໍເຫັນຢູ່ແລ້ວວ່າ 50 ປີເຮົາເຮັດຫຍັງບໍ່ໄດ້, ນັ້ນແຫຼະຄືການອ່ອນແອ. ນັ້ນຄືຄວາມຮູ້ເທົ່າບໍ່ເຖິງການ. ເຈົ້າເຮັດການເມືອງ 50 ປີ, ເຈົ້າບໍ່ມີແມ້ແຕ່ເປີເຊັນໜຶ່ງທີ່ຈະຂັບໄລ່ພວກຄອມມູນິດອອກຈາກປະເທດລາວ. ມີແຕ່ພວກຄອມມູນິດນະມານຳລ່າເຈົ້າຢູ່ຕ່າງປະເທດ. ເບິ່ງໄໝ? ຢູ່ເມືອງໄທມັນກໍລ່າ, ຢູ່ອາເມລິກາມັນກໍລ່າ, ຢູ່ຝຣັ່ງມັນກໍລ່າ, ຢູ່ການາດາມັນກໍລ່າ. ແລ້ວມີຈັກເທື່ອວ່າຄົນລາວນອກນີ້ ຫຼືວ່າຄົນລາວພາຍຄົວນີ້ໄປນຳລ່າເຂົາເຈົ້າຄືນ? ບໍ່ມີ. ຄິດໃນແງ່ລົບແງ່ບວກນຳກັນພີ່ນ້ອງ. ຢ່າໄປຄິດວ່າເຮົານີ້ ວ່າພວກທະຫານກ້ານີ້ບໍ່ມີຄວາມຮູ້, ພວກທະຫານກ້ານີ້ບໍ່ມີນາຍພົນອອກມາເປັນຜູ້ນຳ, ພວກທະຫານກ້າບໍ່ມີນາຍພັນເປັນຜູ້ນຳ, ພວກທະຫານກ້າບໍ່ມີລາຊະວົງອອກມາເປັນຜູ້ນຳ ແລ້ວເຮັດຫຍັງບໍ່ເປັນ. ໂອເຄ ຄົນເຮົາເຕີບໂຕມາ, ຄົນເຮົາຮຽນຮູ້ມາ, ບໍ່ຫາຈະເປັນອະດີດນາຍພົນ, ບໍ່ຫາຈະເປັນອະດີດນາຍພັນ, ບໍ່ຫາຈະເຄີຍເປັນອະດີດຜູ້ໃຫຍ່ໄມ້ສູງກໍຕາມ. ພີ່ນ້ອງ ປະເທດຈະເລີນ, ປະເທດມັນຊິຈະຈະເລີນໄດ້ ບໍ່ແມ່ນວ່າຈະເລີນນຳຜູ້ເຖົ້າ, ມັນຈະເລີນນຳຜູ້ໜຸ່ມ ເກີດມາແຕ່ລະລຸ້ນ ແຕ່ລະລຸ້ນ ແຕ່ລະລຸ້ນ. ເປັນຫຍັງເຂົາຈັ່ງໃຫ້ມີໂຮງຮຽນ? ເປັນຫຍັງເຂົາຈັ່ງໃຫ້ມີການສຶກສາ? ກໍເພາະວ່າເຂົາຢາກສິດສອນໃຫ້ຄົນລຸ້ນໃໝ່ນີ້ສະຫຼາດຂຶ້ນມາ. ຄົນລຸ້ນເກົ່າສະຫຼາດສ່ຳຂໍ້ມືໜຶ່ງ, ຄົນລຸ້ນໃໝ່ຂຶ້ນມາສອງຂໍ້ມື, ຄົນລຸ້ນໃໝ່ຕໍ່ມາອີກສາມຂໍ້ມື, ຄົນລຸ້ນໃໝ່ຂຶ້ນມາອີກສີ່ຂໍ້ມື. ພີ່ນ້ອງ ຄືສະຫະລັດອາເມລິການີ້ ພວກທ່ານກໍເຫັນເປັນຕົວຢ່າງ. ແຕ່ໃນ 1940 ເຂົາຊິມີຫຍັງ? ຫົນທາງຍັງເປັນຂີ້ຕົມຢູ່ ເຫັນບໍ່? 1950 ມັນຍັງເປັນຂີ້ຕົມຢູ່. ມີແຕ່ບ່ອນດີ ບາງສິ່ງບາງຢ່າງ ແລ້ວຄົນລຸ້ນເກົ່ານະມັນຕາຍໄປເບິດ ແລ້ວຄົນລຸ້ນໃໝ່ຂຶ້ນມາ ມາເສີມສ້າງພະລັງຂຶ້ນມາ ເສີມສ້າງການພັດທະນາຂຶ້ນມາ ມີແຕ່ແນວຄິດປັນຍາສ້າງຮອດ ແອສເປສ ສ້າງຮອດອາໂພໂລ ສ້າງຮອດເຄື່ອງບິນໃຫຍ່ໆ ບໍ່ແມ່ນຄົນແຕ່ພວກ 120 ພວກ 140 ໄດ້ມາສ້າງ ແມ່ນຄົນລຸ້ນໃໝ່ໆໆ ແຕ່ລະລຸ້ນຂຶ້ນມາໄດ້ມາສ້າງ. ນັ້ນຄືການເປີດໂອກາດ. ເຂົາເປີດໂອກາດໃຫ້ຄົນລຸ້ນໃໝ່ຂຶ້ນມາຮັບຜິດຊອບພາລະໜ້າທີ່ຂອງບ້ານຂອງເມືອງ. ແຕ່ລາວເຮົາບໍ່, ຄົນລຸ້ນຂຶ້ນໃໝ່ອອກມາຢຽບໄວ້ ຢຽບມ້ຽນ ວ່າບໍ່ຮູ້ຈັກຫຍັງ ຄົນລຸ້ນໃໝ່ເນີ້ຍ. ເພິ່ນໄດ້ຜ່ານນ້ຳຮ້ອນ ນ້ຳເຢັນມາກ່ອນ, ເພິ່ນຮູ້ຫຼາຍກ່ອນ, ຫາກເຮັດຫຍັງບໍ່ເປັນ, ໄປໃສບໍ່ໄດ້, ເຮັດຫຍັງບໍ່ໄດ້. ແຕ່ກໍຢຽບຕີນຄ້ຳມ້ຽນ. ນີ້ຄືການລ້າຫຼັງທາງດ້ານການເມືອງ, ເຮັດໃຫ້ການເມືອງພາຍຂົວນີ້ໄປບໍ່ໄດ້. ເພາະພັກການເມືອງແຕ່ລະພັກທີ່ຂ້າພະເຈົ້າເຂົ້າຮ່ວມມາ ກໍເປັນຄືຂ້າພະເຈົ້າເວົ້າ. ເຈົ້າຮ້ອຍຕີຮ້ອຍໂທ ເຈົ້າຊິມາເປັນຜູ້ນຳບໍ່ໄດ້. ເຈົ້າຕ້ອງເອົານາຍພົນມາເປັນຜູ້ນຳ. ພວກທ່ານຮູ້ບໍ່ວ່ານາຍພົນນັ້ນເປັນຜູ້ລົ້ມເຫຼວໃນເມື່ອກ່ອນ. ເຈົ້າປົກຄອງທະຫານບໍ່ໄດ້, ເຈົ້າຕໍ່ສູ້ສັດຕູບໍ່ໄດ້. ແລ້ວບອກອາເມລິກາ ເຂົາເຈົ້າບໍ່ໄດ້ນັບຖືນາຍພົນລາວໃດ໋, ເຂົາເຈົ້າບໍ່ໄດ້ນັບຖືນາຍພົນລາວເຮົາໃດ໋. ອັນນີ້ຂໍໂທດ. ອາເມລິກາເຂົາບໍ່ໄດ້ຮັບຮູ້, ເຂົາຮູ້ຈັກແຕ່ນາຍພົນວັງປາວຄົນດຽວ ຢູ່ໃນຕ່າງປະເທດ ໃນອາເມລິການີ້. ນາຍພົນອື່ນໆ ເຂົາເຈົ້າບໍ່ໄດ້ຖືສຳຄັນ. ເຈົ້າຈະໄດ້ນາຍພົນກໍໄດ້ຂອງເຈົ້າ, ໄປຢູ່ຫາກິນເອງ. ເຂົາບໍ່ໄດ້ສົນໃຈນຳເຈົ້າ. ເຫັນບໍ່ພີ່ນ້ອງ? ຍ້ອນຫຍັງ? ຍ້ອນວ່າເຂົາເຮັດສົງຄາມຢູ່ໃນປະເທດລາວ 30 ປີ, ເຂົາຮູ້ເບື້ອງໜ້າເບື້ອງຫຼັງຂອງຜູ້ນາຍລະ ອັນນັ້ນ ອັນນັ້ນ ຜູ້ບັງຄັບກອງພັນ, ຜູ້ບັງຄັບກອງພົນ, ນາຍຮ້ອຍນາຍພັນຂອງລັດ ອັນນັ້ນ ທະຫານຝ່າຍຂວາເຮົານີ້ ເຂົາຮູ້ເບິດແລ້ວ. ເຂົາບໍ່ມີຄວາມໄວ້ເນື້ອເຊື່ອໃຈຫຼອກ. ເຂົາຈັ່ງມາຕັ້ງທະຫານທິມຂຶ້ນມາ, ຕັ້ງທະຫານທິມຂຶ້ນມາ, ຕັ້ງນາຍພົນຂຶ້ນມາເອງ. ອາເມລິກາຕັ້ງຂຶ້ນມາເອງ, ນາຍພົນນັ້ນນາຍພົນນີ້ ອາເມລິກາຕັ້ງຂຶ້ນມາເອງ ເພື່ອປາບປາມຄອມມູນິດ, ເພາະອາໄສທະຫານກອງທັບບໍ່ໄດ້. ເປັນຫຍັງຈຶ່ງບໍ່ໄດ້? ເພາະຜູ້ນຳທະຫານກອງທັບນັ້ນບໍ່ເຂັ້ມແຂງ. ເວົ້າງ່າຍໆ ກໍເປັນໄສ້ເສິກ. ໂອເຄ ອັນນີ້ເລື່ອງຈິງ. ໂອເຄ ມັນຈຶ່ງເກີດທະຫານທິມຂຶ້ນມາ. ອາເມລິກາຈຶ່ງຈ້າງທະຫານທິມ, ຈ້າງທະຫານນິລະນາມຈາກປະເທດໄທໄປອີກ, ເພາະມັນບໍ່ພຽງພໍ. ພວກທ່ານຮູ້ບໍ່ວ່າ 75 ຫາ 1990 ນີ້ ທະຫານກູ້ຊາດນີ້ບໍ່ໄດ້ມີເປັນໝື່ນໆໆ ຄືກັບທະຫານລັດຖະບານລາຊະອານາຈັກໃນເມື່ອກ່ອນ. ບ່ອນລະ 10 ບ່ອນລະ 20 ບ່ອນລະ 30 ຢູ່ຫ່າງໆກັນບ້ານໜຶ່ງ ສາມສີ່ບ້ານ ມີ 10 20 ຄົນ ຍ້າຍກັນຢູ່ບ່ອນລະຫ້າ ບ່ອນລະ 10 ບໍ່ໄດ້ຢູ່ໂຮມກັນ. ໂອເຄ ຕີທະຫານແກວແດງ ຕີທະຫານລາວແດງນີ້ແຕກສະຫຼຸບຜູ້ພາຍເບິດ. ທະຫານລາວແດງໜ້າໃດມັນຊິກ້າຍ່າງອອກຈາກອັນນັ້ນຄ້າຍ? ບໍ່ມີ ບໍ່ມີພີ່ນ້ອງ. ນີ້ຄືຄວາມເຂັ້ມແຂງ ຄືຄວາມໜັກແໜ້ນຂອງຜູ້ນຳ. ໂອເຄ ທີ່ວ່າພວກເຮົາຢາກເຫັນໃນອະນາຄົດນະ. ຄັນຖ້າຫາກວ່າປະເທດໄທບໍ່ປິດຊາຍແດນ, ທະຫານກູ້ຊາດບໍ່ໄດ້ຍຸບ, ບໍ່ໄດ້ຍຸບ. ພີ່ນ້ອງ, ທະຫານກ້າຕ້ອງໄດ້ເຂົ້າອອກປະເທດໄທ ປະເທດລາວ ເພື່ອເຂົ້າມາເອົາຂອງຢູ່ຂອງກິນ, ເຂົ້າມາເອົາຢາ ເອົາຢຸກເອົາຢາໄປປົວພະຍາດ ເມື່ອເຈັບ ເມື່ອໄຂ້ ເມື່ອປ່ວຍ. ເຂົ້າມາເອົາຫຼາຍຢ່າງແລ້ວ ວ່າຊັ້ນຊະ ບໍ່ຢາກເວົ້າ. ແຕ່ໃນເມື່ອວ່າໄທມັນປິດຊາຍແດນກວາດລ້າງ, ທະຫານກູ້ຊາດມັນຊິໄປຢູ່ໃນໃສ? ເພາະມັນບໍ່ມີນາຍ. ນາຍພົນກໍຢູ່ອາເມລິກາ, ຢູ່ຝຣັ່ງເສດ, ຢູ່ອົດສະຕາລີ, ຢູ່ການາດາ, ນາຍພົນນາຍພັນ ພາກັນແຫ່ກັນເຍືອໆໆຢູ່ກູ້ໜ້າກູ້ຕາ ກູ້ກຽດ ແລະ ສັກສີ. ທະຫານກູ້ຊາດຢູ່ປະເທດລາວບໍ່ມີຄວາມສຳຄັນ. ເມື່ອບໍ່ມີການຊ່ວຍເຫຼືອຈາກຕ່າງປະເທດແລ້ວ ທະຫານກູ້ຊາດມັນຊິຢູ່ຈັ່ງໃດຈັ່ງໃດ? ເຂົ້າມັນກໍບໍ່ມີກິນ. ປະຊາຊົນມັນຊິເອົາເຂົ້າໃສມາລ້ຽງເຈົ້າກະດຽກກະດໍ? ກູ້ຊາດມັນນັບມື້ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ມັນບໍ່ແມ່ນວ່າມັນໜ້ອຍລົງໃດ໋ ມັນຫຼາຍຂຶ້ນ ຫຼາຍຂຶ້ນ. ແລ້ວໄທບ້ານເຂົາກໍທຸກຄືກັນ ແລ້ວເຂົາຊິເອົາເຂົ້າໃສມາລ້ຽງເຮົາ? ຢ່າລືມວ່າກູ້ຊາດນີ້ນຸ່ງເຄື່ອງໂຕດຽວໃດ໋ ປີໜຶ່ງບໍ່ໄດ້ປ່ຽນໃດ໋ ຄູ່ໜຶ່ງໃດ໋ ອາບຄາໂຕໃດ໋ ພີ່ນ້ອງ ໃຫ້ຄິດໃດ໋. ເອະ ທະຫານກ້າເວົ້າແລ້ວວ່າຜິດ ເກັ່ງແຕ່ທະຫານກ້າແນ່ນອນ. ເລື່ອງເກັ່ງນີ້ ຄຳວ່າໃນສະໄໝກ່ອນກໍວ່າຫຼາຍເຕີບ ເລື່ອງທະຫານກ້າ ພີ່ນ້ອງ. ໂອເຄ ເຮົາຈຶ່ງເວົ້າຂຶ້ນມາເພື່ອຫຍັງ? ເພື່ອຢາກໃຫ້ພວກທີ່ທະຫານບໍ່ກ້ານັ້ນນະ ຢຸດຕິຕຳໜິພວກເຮົາ ເພາະພວກທ່ານບໍ່ກ້າ. ທະຫານພວກທ່ານນະ ທະຫານທີ່ຫຼົບຫຼີກ ຫຼົບລີ້ຢູ່ ບໍ່ກ້າ ພີ່ນ້ອງ. ອັນນີ້ກາຣັນຕີໂລດ ບໍ່ກ້ານະ. ຄັນກ້າກໍຕ້ອງອອກມາຄືທະຫານກ້ານີ້ ເຂົາວ່າກ້າ ອັນນີ້ນະ ນະ. ຂ້າພະເຈົ້າເວົ້າມີເຫດມີຜົນ ບໍ່ແມ່ນຂ້າພະເຈົ້າວ່າຊິເວົ້າອັນນັ້ນ ຖ້ວມປ່າຖ້ວມດົງໄປ ບໍ່ແມ່ນ. ແລ້ວເຮົາຈັ່ງໃດການຕໍ່ສູ້ນີ້ມັນຈະກ້າວ? ເຮັດຈັ່ງໃດເຮົາຊິຜັກດັນຄອມມູນິດອອກຈາກອຳນາດໄດ້ ຖ້າເຮົາເປັນຈັ່ງຊີ້ຢູ່? ຜູ້ນຳເຮົາຍັງບໍ່ມີ. ຄັນທະຫານກ້າປະກາດເປັນຜູ້ນຳກໍຜິດອີກ ຜິດອີກ. ໃຫຍ່ມາແຕ່ໃສ ຮູ້ມາແຕ່ໃສ ເກັ່ງມາແຕ່ໃສ ປະກາດເປັນຜູ້ນຳ. ໃຜຕັ້ງ ໃຜແຕ່ງ ໃຜແບ່ງໃຫ້ ໃຜບອກ ພັດຜິດໄປອີກ. ເຮັດຫຍັງກໍຜິດເບິດ ແຕ່ບໍ່ເຮັດຫຍັງ. ເຫັນບໍ່ພີ່ນ້ອງ? ແຕ່ທະຫານກ້າບໍ່ແຄ ເຮົາບໍ່ແຄຢູ່ແລ້ວ ເພາະວ່າເຮົາເຫັນມັນມາແລ້ວ. ຖ້າເຮົາຈະໄປແຄຄົນຕະຫຼອດນີ້ບໍ່ໄດ້. ໂອເຄ ຄັນອີງໃສ່ຜູ້ໃຫຍ່ແມ່ສູງໂທມາຫາກໍວ່າ ໂອ້ ຢ່າໄປເຮັດເຂົາ ຢ່າໄປເວົ້າເຂົາແຮງຫຼາຍ. ບັດເຂົາເວົ້າເຮົາເດ້ລະ ເຂົາມັດສາມຍ່ານໄປ ໄມ້ເຂົາຕີ ອັນນ່າ ແສ້ເຂົາຕີ ຕີນເຂົາທຳຍ່າງ ຄືບໍ່ໄປຕິເຂົາຊັ້ນນະ? ເຫັນບໍ່? ຄິດກ່ອນໆ ພີ່ນ້ອງ ຄິດຄັກໆ ກ່ອນຈະເວົ້າຫຍັງອອກມາ. ເຂົາຂ້າຄົນຝ່າຍຂວານີ້ຕາຍຈັກ ພວກທ່ານກໍຮູ້ ບໍ່ໃຫ້ຂ້າພະເຈົ້າອະທິບາຍດອກ. ພວກທ່ານກໍເປັນສະເລີຍມາຄືກັນ. ຂ້າພະເຈົ້າບໍ່ໄດ້ເປັນສະເລີຍໃດ. ທະຫານກ້າຫຼາຍຄົນກໍບໍ່ໄດ້ເປັນສະເລີຍໃດ. ກູ້ຊາດໃດ ເປັນພັດຖິ່ນມາກ່ອນໃດ. ເອີ ແລ້ວກໍໄດ້ຊ່ວຍອົບພະຍົບນີ້ມາ ຂ້າມຂອງນີ້ນະພີ່ນ້ອງ ຂ້າມຊາຍແດນນີ້ ຊ່ວຍອົບພະຍົບນີ້ມາກຫຼາຍທີ່ສຸດ. ບໍ່ແມ່ນວ່າບໍ່ໄດ້ຊ່ອຍໃດ ຜູ້ບໍ່ໄດ້ຜ່ານເຮົາກໍມີ ແຕ່ວ່າຜູ້ເຮົາຊ່ອຍກໍຫຼາຍ. ເດ້ ຮັກສາຄວາມປອດໄພ ນຳສົ່ງຈົນຮອດປະເທດໄທ. ພີ່ນ້ອງ ເຈົ້ານາຍບາງຄົນ ຂ້າພະເຈົ້າກໍເຄີຍອາລັກຂາຂ້າມ ຕັ້ງແຕ່ສະຫວັນນະເຂດ. ສະຫວັນນະເຂດນີ້ມັນໃຫຍ່ ເວົ້າໂຕເມືອງສະຫວັນນະເຂດ ແຄມເມືອງສະຫວັນນະເຂດນີ້ແຫຼະ ບ້ານໂພນສິມ ບ້ານເຂົາກາດ. ໂອເຄ ຂ້າພະເຈົ້ານີ້ເຄີຍເອັສຄອດ ໂຄໂລແນນນັ້ນ ໂຄໂລແນນນີ້ ມາສົ່ງຮອດເມືອງ ຮອດສາຍ ຮອດອັນນ້ຳຂອງພີ້. ມາຮອດຕ່າງປະເທດແລ້ວເຮັດຫຍັງລະ? ເຄີຍສົ່ງເງິນໃຫ້ກິນບໍ່? ເຄີຍສົ່ງເຂົ້າໃຫ້ກິນບໍ່? ບໍ່ເຄີຍ. ອັນນີ້ບໍ່ແມ່ນທວງບຸນຄຸນ. ເຮົາເວົ້າເພາະວ່າຫຼາຍຄົນທີ່ອອກມາໂຈມຕີ ມາປະທະກັບທະຫານກ້ານີ້ ເມື່ອທະຫານກ້າເວົ້າຄວາມຈິງອອກມາແລ້ວ ເຮົາກໍຈຳເປັນຈະຕ້ອງໄດ້ອະທິບາຍ. ໂອເຄ ເຮົາຕ້ອງໄດ້ອະທິບາຍ. ເຮົາບໍ່ໄດ້ນ້ອຍໃຈ ແລະກໍບໍ່ໄດ້ເສຍໃຈ ເພາະມັນແພສແລ້ວ ມັນກາຍໄປແລ້ວ. ເຮົາເວົ້າອະນາຄົດ ເຮົາເວົ້າເຖິງອະນາຄົດ ເຮົາບໍ່ໄດ້ເວົ້າຄືນຫຼັງ ເຮົາເວົ້າໄປອະນາຄົດ. ທີ່ວ່າເຮົາເວົ້າຄືນຫຼັງມານີ້ ກໍເພາະວ່າໝູ່ເຂົາມາຕ້ອງຕິເຮົາ. ຖ້າໝູ່ຕ້ອງຕິເຮົາ ໄປບໍ່ມີເຫດມີຜົນຫຍັງຈະມາຕ້ອງຕິ ຈະມາຕຳໜິ ຄວາມເວົ້າແຄ່ນີ້ ບັດເຂົາຈັບພໍ່ຈັບແມ່ໄປຂ້າ ຈັບເຈົ້າຊີວິດໄປຂ້າ ແລ້ວມີໃຜລະອອກມາຕ້ອງຕິ ອອກມາມີ ອັນນ່າ ທ່າທີທີ່ຈະແກ້ແຄ້ນເຂົາ ໃຫ້ມັນອອກໜ້າອອກຕາ ບໍ່ມີ ບໍ່ເຫັນ. ທະຫານກ້າອອກມາທຸກວັນນີ້ ອອກໜ້າອອກຕາໄດ໋ນີ້ ບໍ່ແມ່ນບໍ່ໄດ້ອອກໄດ໋ນີ້. ນຸ່ງເຄື່ອງແບບອອກມາເວົ້າການເມືອງ ເວົ້າວິທີການຕອບໂຕ້ ເວົ້າວິທີການທີ່ຂັບໄລ່ ຈະຂັບໄລ່ພວກອັນນາລາວນີ້ ພວກຂັບໄລ່ພວກຄອມມູນິດນີ້ອອກໄດ້ຈັ່ງໃດໃນປະເທດລາວ? ກໍໃຊ້ສົນທິສັນຍາ ເຮົາບອກກັນມາຕະຫຼອດ. ເຮົາບໍ່ໄດ້ໃຊ້ອາວຸດສົງຄາມ ເຮົາບໍ່ໄດ້ຄິດກວ້າງໄກປານນັ້ນ. ເຮົາໃຊ້ສົນທິສັນຍາ. ຄັນສົນທິສັນຍານີ້ ມັນກໍຕ້ອງມີຜູ້ໃຫຍ່ໄມ້ສູງເຂົ້າມາເປັນພະຍານ ເຂົ້າມາເປັນໄມ້ຊັບພອດ ສະໜັບສະໜູນ. ພີ່ນ້ອງ ບໍ່ແມ່ນເຮົາບໍ່ຕ້ອງການ ເຮົາຕ້ອງການ, ແຕ່ວ່າເມື່ອພວກເຮົາຮຽກຮ້ອງມານີ້ 11 ປີແລ້ວ ແລະມັນກໍບໍ່ມີໜ້າໃໝ່ເຂົ້າມາ ມີແຕ່ຄົນເກົ່າໆ ໜ້າໃໝ່ບໍ່ມີ ກໍສະແດງວ່າພວກທ່ານບໍ່ເຫັນພ້ອມໃນວິທີການນີ້. ຖ້າພວກທ່ານບໍ່ເຫັນພ້ອມ ພວກທ່ານເຫັນພ້ອມວິທີໃດ ພວກທ່ານກໍຄືບໍ່ອອກມາເຜີຍແຜ່ນະໂຍບາຍ. ຜູ້ໃດອອກມາ ເອີຍ ດຽວນີ້ນີ້ ພີ່ນ້ອງເອີຍ ລັດຖະບານລາວນີ້ມັນຂາຍເບິດແລ້ວ ດິນດອນຕອນຫຍ້າ ລັດຖະບານລາວນີ້ມັນເລືອກຕັ້ງບໍ່ຖືກຕ້ອງຕາມກົດໝາຍ ແນວນັ້ນແນວນີ້ ເວົ້າໄປເຮັດຫຍັງລະ? ຮູ້ຢູ່ແລ້ວວ່າມັນເຮັດມາ 50 ປີແລ້ວ ເວົ້າໄປເຮັດຫຍັງລະ? ເປັນຫຍັງບໍ່ເວົ້າວ່າຈະປ້ຳມັນແນວໃດ ຈະປາບມັນແນວໃດ ຈະຂັບໄລ່ມັນແນວໃດ ເຮົາຊິເຮັດຈັ່ງໃດພີ່ນ້ອງ ຄືບໍ່ເວົ້າລະ? ແມ່ນບໍ່? ເດ້ ນີ້ສິ່ງທີ່ເຮົາຢາກໃຫ້ທຸກຄົນລາວເຮົານີ້ ໃນນອກກໍຕາມໃຫ້ເຂົ້າໃຈນະ ວິທີການການເມືອງ. ຖ້າເຮົາຈະຫຼິ້ນການເມືອງ ເຮົາກໍຕ້ອງເອົາການເມືອງຂຶ້ນມາເວົ້າ. ເຮົາຊິໄປເອົາການບ້ານມາເວົ້າ ເຮົາຊິໄປເອົາຄວາມເລົ່າລືຂຶ້ນມາເລົ່າລືກັນ ເລົ່າບ້ານນັ້ນ ເລົ່າບ້ານນີ້ ເລົ່າຈັ່ງຊັ້ນ ເລົ່າຈັ່ງຊີ້ ເກີນທີ່ມັນເກີດຂຶ້ນແຂວງນັ້ນແຂວງນີ້ ກໍມາເລົ່າສູ່ກັນຟັງ. ນັ້ນບໍ່ແມ່ນການເມືອງ. ການເມືອງຕ້ອງມາຢືນຈຸດດຽວວ່າ ເອີ ເຈົ້າຊິເອົາແນວໃດ? ດຽວນີ້ນີ້ ເຂົາຍຶດອຳນາດໄປ 50 ປີນີ້ ເຮົາບໍ່ທັນໄດ້ມີແຜ່ນດິນແມ້ແຕ່ຕອນໜຶ່ງຈະເປັນຂອງເຮົາ ແລ້ວເຮົາຈະເຮັດຈັ່ງໃດ ເຮົາຈັ່ງຊິໄດ້ຄືນມາ? ເມື່ອໃດເຮົາບໍ່ໄປຢຽບແຜ່ນດິນລາວນະ ເມື່ອໃດເຮົາບໍ່ມີຖານທີ່ໝັ້ນທີ່ຕັ້ງໃນແຜ່ນດິນລາວນະ ເຮົາຈະບໍ່ມີວັນ ບໍ່ມີມື້ວ່າເຮົາຈະໄດ້ປະເທດລາວຄືນມາ. ແລ້ວພວກທ່ານມີນະໂຍບາຍບໍ່ວ່າພວກທ່ານຈະໄປຍຶດດິນບ່ອນໃດບ່ອນໜຶ່ງໃນປະເທດລາວນັ້ນ ເປັນທີ່ໝັ້ນຂອງຝ່າຍກູ້ຊາດໄດ້? ມີບໍ່? ຄິດບໍ່? ພວກທ່ານຄິດບໍ່? ຄັນຄິດລະຄືບໍ່ອອກມາລົມກັນຄຸຍກັນ ບໍ່ຈະເວົ້າໃນໜ້າທີວີກໍມາລົມກັນທາງຫຼັງວ່າ ເອີ ເຮົາຈະຍຶດຈັ່ງຊັ້ນຍຶດຈັ່ງຊີ້ ກໍມາລົມກັນຄຸຍກັນນະໂຍບາຍ. ອັນນີ້ມີແຕ່ວ່າຄວາມລັບ ຄວາມລັບເຮັດຫຍັງບໍ່ໄດ້ນະ. ຫຼາຍຄົນກໍຍັງຖາມວ່າ ເອົ້າ ທະຫານກ້າຄືບໍ່ເຫັນມາຈັກເທື່ອ ຄືມີແຕ່ເວົ້າໝ່ອງເກົ່າ. ພວກທ່ານກໍເຂົ້າໃຈດີ ເມື່ອໃດຫາກມັນບໍ່ມີຫຼັກຖານວ່າຄົນລາວຢູ່ໃນປະເທດນັ້ນ ພ້ອມທີ່ຈະໃຫ້ການຮ່ວມມື ເຮົາກໍໄປບໍ່ໄດ້ ຄັນຖ້າບໍ່ມີຄົນ ແມ່ນບໍ່? ຄັນໄປບໍ່ໄດ້ລະ ເຮົາກໍຕ້ອງເອົາກົດໝາຍ ກົດໝາຍກໍຄືການສົນທິສັນຍາຮຽກຮ້ອງຫາອົງການສາກົນ ສັ່ງໃຫ້ສະຫະປະຊາຊາດຄວ່ຳບາດລາວ ບໍ່ແມ່ນສັ່ງ ຂໍຮຽກຮ້ອງ ຂໍຮຽກຮ້ອງໃຫ້ອົງການສະຫະປະຊາຊາດຄວ່ຳບາດລາວ. ເຂົາກໍຄວ່ຳໄປແລ້ວ ເຂົາແບນແລ້ວ ວີຊາເຂົາກໍແບນແລ້ວ ການຊ່ວຍເຫຼືອເຂົາກໍແບນແລ້ວ. ນັ້ນແຫຼະຄືຄວ່ຳບາດ. ຕໍ່ໄປກໍຄືການຄວ່ຳບາດລັດຖະບານ ສປປ ລາວ ບໍ່ແມ່ນຄວ່ຳບາດປະເທດໃດ. ອັນເຂົາເຮັດດຽວນີ້ນະ ເຂົາຄວ່ຳບາດປະເທດໃດ. ປະຊາຊົນກໍບໍ່ໃຫ້ເຂົ້າອາເມລິກາ. ນັ້ນຄືການຄວ່ຳບາດ. ເສດຖະກິດກໍບໍ່ຊ່ອຍ. ນັ້ນຄືການຄວ່ຳບາດ. ແຕ່ຕໍ່ໄປນີ້ ພວກທ່ານຕ້ອງລໍໄປວ່າ ປະເທດລາວ ລັດຖະບານລາວຈະຖືກຄວ່ຳບາດ. ການຄວ່ຳບາດນັ້ນ ພ ວກທ່ານຮູ້ບໍ່ວ່າມັນຍັງຈະເກີດຂຶ້ນ? ເບິ່ງເວເນຊູເອລາ, ເບິ່ງຄິວບາຕໍ່ໄປ, ເບິ່ງອີຣານຕໍ່ໄປ. ອັນນັ້ນມັນຍາກ ຄວ່ຳບາດພວກນັ້ນເຂົາກໍຍັງເຮັດໄດ້, ແຕ່ຄວ່ຳບາດປະເທດລາວນີ້ມັນງ່າຍຂະໜາດໃດ? ມັນບໍ່ຍາກ. ຂ້າພະເຈົ້າຂຽນຈົດໝາຍໄປແລ້ວ ຫຼາຍສະບັບແລ້ວ, ຍັງອີກສະບັບຂຽນຂຶ້ນມາຫວ່າງທິດກ່ອນນີ້. ໂອເຄ ກໍຈະໄດ້ອອກໄປໃນເດືອນ 3 ເດືອນມົກກະລາ ກຸມພາ ມີນາ, ເດືອນມີນາຈະຕ້ອງໄດ້ສົ່ງເຂົ້າໄປ. ເຫັນບໍ່ພີ່ນ້ອງ? ເພື່ອຈະໃຫ້ສາກົນນີ້ຄວ່ຳບາດລັດຖະບານລາວ, ບັງຄັບໃຫ້ມີການປ່ຽນແປງລັດຖະບານໃໝ່, ບັງຄັບໃຫ້ມີຕັ້ງລັດຖະບານໃໝ່ ໂດຍບໍ່ເອົາລັດຖະບານຄອມມູນິດ. ຂ້າພະເຈົ້າໄດ້ເຄີຍເອົາຂຶ້ນໜ້າຈໍແຕ້ມໃຫ້ພວກທ່ານເບິ່ງແລ້ວ. ໂອເຄ ໂດຍບໍ່ເອົາລັດທິຄອມມູນິດ. ພວກທ່ານຮູ້ບໍ່ວ່າ ຖ້າເມື່ອໃດເຂົາຄວ່ຳບາດປະເທດລາວ, ຄວ່ຳບາດລັດຖະບານລາວນີ້, ທຸກວັນນີ້ປະເທດລາວນີ້ຖືກຄວ່ຳບາດມານີ້, ພວກທ່ານຄິດໄດ້ບໍ່ວ່າລາວນັ້ນທຸກຂະໜາດໃດໃນປັດຈຸບັນ? ພີ່ນ້ອງ ທຸກຈົນບໍ່ມືນຕາບໍ່ຂຶ້ນແລ້ວໃນປັດຈຸບັນນີ້. ລັດຖະບານລາວກໍຕ້ອງມາຂູດຮີດປະຊາຊົນ, ເອົາເງິນນຳປະຊາຊົນ, ປະຊາຊົນກໍມາຂູດຮີດເອົານຳພີ່ນຳນ້ອງຢູ່ຕ່າງປະເທດ. ບໍ່ ໃຊ້ວິທີໃດກໍໄດ້ ທີ່ຈະເອົາເງິນຈາກຕ່າງປະເທດ, ຈາກພີ່ນ້ອງປ້ອງປາຍນີ້ເຂົ້າໄປໃນປະເທດລາວນັ້ນ, ກໍຄືການຍົວະຍົງໃຫ້ພີ່ນ້ອງຢູ່ຕ່າງປະເທດນີ້ກັບຄືນເຂົ້າໄປຊື້ດິນຊື້ດອນ ຊື້ເຮືອນຊື້ຊານ ເຮັດເສດຖະກິດຢູ່ໃນປະເທດລາວ. ເປັນນະໂຍບາຍໂຄງການທີ່ລັດຖະບານຕ້ອງການ ເພື່ອຊອກຫາຕົ້ນທຶນ ເພື່ອໃຫ້ລັດຖະບານຢູ່ໄດ້. ໂອເຄ ພີ່ນ້ອງ, ແຕ່ເມື່ອໃດເຮົາມີຫຼັກຖານ, ເຮົາມີຫຼັກຖານ, ເຮົາຂຽນລາຍງານຕໍ່ອົງການສາກົນ, ໂອເຄ ສາກົນກໍຕ້ອງເກັບຂໍ້ມູນໄວ້ ແລ້ວກໍໄປຄວ່ຳບາດ ໄປລົງໂທດລັດຖະບານ. ຕ້ອງມີຍຸບ, ຕ້ອງມີໃຫ້ລົ້ມເລີກ. ຖ້າເຈົ້າບໍ່ລົ້ມເລີກ ໃຫ້ລາອອກ ວ່າຊັ້ນຊະ, ໃຫ້ລາອອກ, ໃຫ້ລັດຖະບານລຸ້ນນັ້ນ ລຸ້ນຂອງສອນໄຊ ສົມພອນນີ້ອອກໄປ. ຖ້າເຈົ້າບໍ່ອອກໄປ ຫຍັງມັນຈະເກີດຂຶ້ນ? ເອີ ຖ້າເຂົາຈັບແລ້ວມັນຕ່າງ, ແຕ່ພວກນີ້ມັນບໍ່ໂງ່, ຂ້າພະເຈົ້າບອກໄປແລ້ວວ່າມັນບໍ່ໂງ່. ພວກພັກປະຊາຊົນປະຕິວັດລາວນີ້ ເພາະມັນມີຫວຽດນາມເໜືອຢູ່ເບື້ອງຫຼັງມັນຢູ່, ວາງແຜນການເມືອງຢູ່. ມັນບໍ່ໂງ່ ເພາະມັນມີລູກແຫຼ່ງຕີນມືມັນຢູ່ຕ່າງປະເທດນີ້ ທີ່ເດີນສາຍການເມືອງມາ 30 ປີ 40 ປີຢູ່ຕ່າງປະເທດນີ້ ມັນລ້ຽງໄວ້. ມັນຈະຮ້ອງເອົາພວກນີ້ເຂົ້າໄປເປັນລັດຖະບານ, ແຕ່ມັນຈະບໍ່ຈົບ ເພາະຄຳຮ້ອງຂອງຂ້າພະເຈົ້າເຂົ້າໄປ ກໍຄືລັດຖະບານນີ້, ບໍ່ແມ່ນລັດຖະບານອື່ນ, ແມ່ນລັດຖະບານນີ້, ແມ່ນ Free Lao Government ນີ້ຈະຕ້ອງເປັນລັດຖະບານໃໝ່ເກີດຂຶ້ນໃນປະເທດລາວ. ຖ້າຖືກມີການລົ້ມເລີກລັດຖະບານຄອມມູນິດ ສປປ ລາວ, ນີ້ຄືການເມືອງ. ພີ່ນ້ອງ, ນີ້ຄືການເມືອງອັນທີ່ແທ້ຈິງ. ບໍ່ແມ່ນຈະມາເວົ້າລອຍໆໆໆໄວ້ຊື່ໆ, ຫາໝ່ອງລົງບໍ່ໄດ້. ເຫັນບໍ່? ເຮົາເຮັດໄປຕາມຂັ້ນຕອນຕາມແຜນ. ພີ່ນ້ອງ, ເຮົາໄປໄກຈົນກວ່າວ່າລັດຖະບານຕ່າງປະເທດອາເມລິກາຈົນແບນປະເທດລາວໄດ້ແລ້ວ. ຕໍ່ໄປອີກ ຍັງຄະດີໜຶ່ງ. ຄະດີຫຍັງ? ຂ້າພະເຈົ້າຂໍຮ້ອງໄປແລ້ວ, ຮຽກຮ້ອງໄປແລ້ວ. ແຕ່ໂຕນີ້ຈະຕຳໃຈພີ່ນ້ອງຄົນລາວຂອງພວກເຮົາ. ແຕ່ຈະຕຳໃຈພີ່ນ້ອງຄົນລາວຂອງພວກເຮົາ, ແຕ່ຂ້າພະເຈົ້າຂໍເວົ້າໃຫ້ຟັງໂລດ. ແຕ່ພວກທ່ານຈະເສຍໃຈ, ພວກທ່ານຈະເຂົ້າມາດ່າຂ້າພະເຈົ້າກໍດ່າໂລດ. ຂ້າພະເຈົ້າບໍ່ໄດ້ເດືອດຮ້ອນຫຍັງເບິດ. ຂ້າພະເຈົ້າຂຽນຄຳຮ້ອງໄປ ໃຫ້ແບນການສົ່ງເງິນ ເຂົາຮ້ອງເທເລແກຣມ ແບນເທເລແກຣມເຂົ້າໃນປະເທດລາວ. ໂອເຄ ແບນແລ້ວຍັງບໍ່ແລ້ວອີກ ຈະໄດ້ສອບສວນຜູ້ໃດສົ່ງເງິນເຂົ້າປະເທດລາວ ເອົາເງິນແຕ່ໃສໄປສົ່ງເຂົ້າປະເທດລາວ ທຳງານຢູ່ໃສ ເຮັດຫຍັງ ມີຫຼັກຖານບໍ່? ຖ້າກິນເງິນເສຍອົງຄະ ກິນເງິນຜູ້ເຖົ້າ ສົ່ງເງິນເຂົ້າປະເທດລາວ ຫຼືວ່າທຳກິນເງິນແຄຊ ບໍ່ມີມູນຖານໃນການເງິນຄຳລາຍໄດ້ເຂົ້າມາ ຈັບ. ພີ່ນ້ອງ ເຂົາຮ້ອງຟຣອດ. ໂອເຄ ຈັບສົ່ງປະເທດລາວ. ໂອເຄ ຢຸດ ຖ້າພວກທ່ານຢາກຢຸດນະ ຢຸດເງິນສົ່ງເຂົ້າປະເທດລາວ ຢຸດສົ່ງເງິນເຂົ້າປະເທດລາວ ຢຸດ. ຖ້າວ່າມັນເກີດຂຶ້ນເມື່ອໃດປຶບ ເລກໂຊໂຊພວກທ່ານ IP address ພວກທ່ານ ທີ່ພວກທ່ານສົ່ງເງິນແຕ່ລະຄັ້ງ ມັນມີ IP ເຂົາຮູ້ຈັກວ່າຜູ້ໃດສົ່ງ ເລກບ້ານຢູ່ໃສ ເງິນເອົາມາແຕ່ໃສ ສົ່ງເຂົ້າປະເທດລາວ ຄ່າເຮືອນເຈົ້າເທົ່າໃດ ຄ່າກິນເຈົ້າເທົ່າໃດ ຄ່າໄຟເຈົ້າເທົ່າໃດ ຄ່ານ້ຳເຈົ້າເທົ່າໃດ ຄ່າຂີ້ເຫຍື້ອເທົ່າໃດ ຄ່ານ້ຳມັນລົດເຈົ້າເທົ່າໃດ ແລ້ວເງິນເຈົ້າສົ່ງປະເທດລາວ ເຈົ້າເອົາມາແຕ່ໃສ? ຄິດດີໆໄດ໋ ບໍ່ແມ່ນຂ້າພະເຈົ້າເປັນຄົນອຳມະຫິດເນາະ. ນີ້ຄືການຕັດນ້ຳລ້ຽງ ສປປ ລາວ ຕັດນ້ຳລ້ຽງລັດຖະບານ ສປປ ລາວ ບໍ່ໃຫ້ມັນຫາຍໃຈໄດ້. ນີ້ຄືການເມືອງ. ພວກທ່ານອາດຈະບໍ່ພໍໃຈ ໂອ້ຍ ແນວນີ້ກໍບໍ່ໄດ້ແລ້ວ ຜິດແລ້ວທ່ານ ຜິດ ມັນຜິດ. ແຕ່ເຮົາຮູ້ວ່າມັນຜິດ ແຕ່ເຮົາກໍຕ້ອງເຮັດ. ຄອມມູນິດມັນຈະໄດ້ປະເທດລາວນີ້ນະ ມັນຈະຍຶດອຳນາດແຕ່ວັນທີ 2 ທັນວາ 75 ນີ້ ມັນມີຄຸນນະທຳບໍ່? ມັນມີຄຸນນະທຳບໍ່? ມັນນັບຖືບໍ່? ມັນໄປສັນຍາຢູ່ວັດພະແກ້ວ ສາບານຕໍ່ໜ້າພະໜ້າເຈົ້າ ກິນນ້ຳສາບານ ມັນຕາຍບໍ່? ກ່ອນຈະເຊັນສັນຍາໂຄງການ 18 ຂໍ້ ໄປກິນນ້ຳສາບານກັນຢູ່ວັດພະແກ້ວ ສູດເຈັດມື້ເຈັດຄືນ ມັນຕາຍບໍ່? ມັນບໍ່ຕາຍ. ມັນລອດມາຮອດ 50 ປີປັດຈຸບັນນີ້ນະ. ຄິດໃຫ້ດີໆ ພີ່ນ້ອງ ບໍ່ແມ່ນຂ້າພະເຈົ້າເປັນອຳມະຫິດ ຂ້າພະເຈົ້າເຮັດການເມືອງຢູ່ໃນປັດຈຸບັນນີ້. ຖ້າຂ້າພະເຈົ້າບໍ່ເຮັດແບບນີ້ ລັດຖະບານ ສປປ ລາວ ມັນກໍລອຍຕົວໄດ້ ເພາະມີເງິນຄົນຈາກຕ່າງປະເທດໄປໃຫ້ມັນ. ໂອເຄ ສົ່ງໄປຜູ້ລະ 500 600 ຕຽມພວກທ່ານ. ໂອເຄ ຖ້າພວກທ່ານບໍ່ມີລາຍໄດ້ ບໍ່ມີຫຼັກຖານ ບໍ່ມີ W2 ບໍ່ມີ 1099 ວ່າເງິນມາຈາກໃສ? ຖ້າພວກທ່ານເອົາເງິນລັດຖະບານໄປ ກໍຖືວ່າຟຣອດ ພວກທ່ານສໍ້ໂກງລັດຖະບານນະ. ນີ້ຄືການເມືອງຂັ້ນສະເຕັບ ສະເຕັບ ສະເຕັບ ສະເຕັບໄປຂອງສາມເຫຼົ່າທະຫານກ້າຂອງພວກເຮົາ. ບໍ່ແມ່ນຊິມານັ່ງປ້ອຍ ນັ່ງດ່າ ນັ່ງນົບ ນັ່ງຝັນຈະເຂົ້າປະເທດໄດ້ມື້ນັ້ນມື້ນີ້ເນາະ. ເຮົາບໍ່ໄດ້ເຮັດແບບນັ້ນ. ການເມືອງຂອງສາມເຫຼົ່າທະຫານກ້າ ເຮົາຕ້ອງເຮັດຕາມຄວາມຈິງ ບໍ່ແມ່ນເຮັດຕາມຄວາມຝັນນະ. ເຮັດຕາມຄວາມຈິງ ບໍ່ໄດ້ເຮັດຕາມຄວາມຝັນ. ໂອເຄ ມັນຈະໄດ້ຫຼືບໍ່ໄດ້ ມັນກໍເລື່ອງໜຶ່ງ ແຕ່ເຮົາເຮັດສຸດຄວາມສາມາດແລ້ວເນາະ. ເອົາ ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ກໍເບິດເວລາແບບພໍດີງາມເນາະ. ພົບກັນໃໝ່ໃນມື້ອື່ນ ຖ້າວ່າບໍ່ຄາວຽກຄາງານ ກໍພົບກັນອີກເທື່ອໜຶ່ງເນາະ. ຂອບອົກຂອບໃຈນຳຜູ້ຄອມເມັນດີໆເຂົ້າມາ ຂອບອົກຂອບໃຈນຳຜູ້ທີ່ສະໜັບສະໜູນ ຂອບອົກຂອບໃຈນຳຜູ້ໃຫ້ຄວາມຍິນດີຍິນຊອບກັບພວກເຮົາເນາະ. ກໍພົບກັນໃໝ່ເນາະ ໃນມື້ວັນສຸກ ຖ້າມີເວລາກໍເຂົ້າມາ. ຂໍຂອບອົກຂອບໃຈ.